ບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນນັ້ນ ກໍໄດ້ອອກມາໃຫ້ສຳພາດຕໍ່ສຳນັກຂ່າວ Fox News ວ່າ ຢູເຄຣນນັ້ນມີຄວາມກະຕືລືລົ້ນຢາກສະໝັກເຂົ້າ ຫຼືວ່າຢາກເປັນສະມາຊິກຂອງອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕນັ້ນເອງ ທ່ານຜູ້ຊົມ. ແຕ່ວ່າຂ້າພະເຈົ້າເອງກໍບໍ່ຮູ້ວ່າ ເປັນຫຍັງບັນດາປະເທດສະມາຊິກນາໂຕ ຫຼືວ່າອົງການນາໂຕແຫ່ງນີ້ນັ້ນ ຈຶ່ງຍັງບໍ່ທັນສົ່ງໃບສະໝັກ ຫຼືວ່າສົ່ງໃບສະເໜີໃຫ້ກັບປະເທດຢູເຄຣນ ແລະ ຍອມຮັບເອົາປະເທດຢູເຄຣນນັ້ນເຂົ້າເປັນສະມາຊິກຂອງອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕ ເພາະຈະເຮັດໃຫ້ອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕນັ້ນ ມີຄວາມເຂັ້ມແຂງຫຼາຍຂຶ້ນ, ມີປະສິດທິພາບໃນການໂຈມຕີ ຫຼືວ່າໃນການຕໍ່ຕ້ານປະເທດຣັດເຊຍຫຼາຍຂຶ້ນນັ້ນເອງ ທ່ານຜູ້ຊົມ. ອົງການນາໂຕກໍຮູ້ດີວ່າປະເທດຢູເຄຣນນັ້ນມີກອງກຳລັງທະຫານນັບລ້ານຄົນທີ່ແຂງແກ່ງ ແລະ ສາມາດສູ້ຢັນປະເທດຣັດເຊຍໄດ້ແບບສະບາຍໆ ນັບຕັ້ງແຕ່ປີ 2014 ປີ 2022 ຈົນມາຮອດປັດຈຸບັນນີ້, ຣັດເຊຍນັ້ນກໍຍັງບໍ່ສາມາດກືນປະເທດຢູເຄຣນນັ້ນໄດ້ເທື່ອ. ອັນນັ້ນຄືການໃຫ້ສຳພາດຂອງປະທານາທິບໍດີເຊເລັນສກີຂອງຢູເຄຣນນັ້ນເອງ ທ່ານຜູ້ຊົມ. ພ້ອມກັນນັ້ນ, ເຊເລັນສກີເອງກໍຍັງໄດ້ກ່າວເພີ່ມເຕີມວ່າ ຢູເຄຣນນັ້ນເຮັດທຸກສິ່ງທຸກຢ່າງເພື່ອປະເທດໃນບັນດາປະເທດສະຫະພາບຢູໂຣບ ແລະ ກໍເພື່ອປະເທດອົງການສະມາຊິກນາໂຕທັງຫຼາຍ. ຢູເຄຣນນັ້ນພ້ອມທີ່ຈະຢືນຄຽງບ່າຄຽງໄຫຼ່ກັບບັນດາປະເທດເຫຼົ່ານີ້, ແຕ່ວ່າແປກ ເປັນຫຍັງບັນດາປະເທດເຫຼົ່ານີ້ຈຶ່ງບໍ່ທັນຍອມຮັບ ຫຼືວ່າຍື່ນໃບສະເໜີໃຫ້ກັບປະເທດຢູເຄຣນ ຫຼືວ່າຍອມຮັບເອົາປະເທດຢູເຄຣນເປັນສະມາຊິກຂອງອົງການແຫ່ງນີ້? ຢູເຄຣນບໍ່ເຂົ້າໃຈ, ຢູເຄຣນນ້ອຍໃຈ, ເຊເລັນສກີກ່າວແນວນັ້ນ ທ່ານຜູ້ຊົມ. ໂອ້ ຢອກ, ອັນນີ້ຂ້າພະເຈົ້າເສີມ, ຂ້າພະເຈົ້າເສີມເນາະ. ໝາຍຄວາມວ່າເຊເລັນສກີນັ້ນມີຄວາມກະຕືລືລົ້ນເນາະ, ຢາກເຂົ້າຮ່ວມເປັນສະມາຊິກຂອງອົງການປ້ອງກັນອາດລັນຕິກເໜືອ. ແຕ່ວ່າຂ້າພະເຈົ້າວ່າ ການທີ່ເຊເລັນສກີ ປະທານາທິບໍດີຂອງຢູເຄຣນ ຢາກເຂົ້າເປັນສ່ວນໜຶ່ງຂອງອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕນັ້ນ, ຄວາມຈິງແລ້ວນີ້ ເຊເລັນສກີຕ້ອງການໃຊ້ທ່າແຮງບົ່ມຊ້ອນຂອງອົງການແຫ່ງນີ້ນັ້ນ ຕໍ່ສູ້ ຫຼືວ່າໂຈມຕີປະເທດຣັດເຊຍ, ໂດຍສະເພາະແມ່ນມາດຕາ 5 ນັ້ນເອງ ທ່ານຜູ້ຊົມ. ຢູເຄຣນຕ້ອງການໃຊ້ມາດຕາ 5 ໃນການຕອບໂຕ້ ແລະ ກະໂຈມຕີປະເທດຣັດເຊຍ, ເພາະໃນສົນທິສັນຍາຂອງອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕນັ້ນ, ໃນມາດຕາ 5 ນີ້ມັນໄດ້ກຳນົດໄວ້ຢ່າງຊັດເຈນວ່າ ຖ້າຫາກວ່າບັນດາປະເທດສະມາຊິກນາໂຕປະເທດໃດເນາະ ຖືກໂຈມຕີຈາກປະເທດພາຍນອກນັ້ນ, ບັນດາປະເທດສະມາຊິກຂອງນາໂຕນັ້ນທັງໝົດເລີຍໃດ ຈະເຂົ້າໄປຮ່ວມຮົບຄຽງບ່າຄຽງໄຫຼ່ກັບບັນດາປະເທດສະມາຊິກນາໂຕເດ້, ມັນເປັນແນວນັ້ນໃດ. ເພາະສະນັ້ນ ເຊເລັນສກີຈຶ່ງມີຄວາມຫວັງເລິກໆວ່າ ເຊເລັນສກີ ຖ້າວ່າຕົນເອງນັ້ນໄດ້ເຂົ້າໄປເປັນສ່ວນໜຶ່ງຂອງອົງການປ້ອງກັນອາດລັນຕິກເໜືອໄດ້ແລ້ວ ຈະເຮັດໃຫ້ຕົນເອງນັ້ນມີ ອັນເຂົາເອີ້ນວ່າມີພູມຄຸ້ມກັນຫຼາຍຂຶ້ນ, ມີທ່າແຮງບົ່ມຊ້ອນຫຼາຍຂຶ້ນ ແລະ ກໍຈະໄດ້ຮັບການສະໜັບສະໜູນຈາກອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕນີ້ຫຼາຍຂຶ້ນ ທ່ານຜູ້ຊົມ. ແລະ ກໍທີ່ສຳຄັນ ຢູເຄຣນຫວັງວ່າ ຖ້າຫາກວ່າມີຫຼາຍປະເທດເນາະ ເຂົ້າມາຮ່ວມສູ້ຮົບຄຽງບ່າຄຽງໄຫຼ່ຮ່ວມກັບປະເທດຢູເຄຣນນັ້ນ ຈະສາມາດເອົາຊະນະປະເທດຣັດເຊຍໄດ້. ອັນນັ້ນຄືຄວາມຫວັງເລິກໆຂອງປະເທດຢູເຄຣນ ພາຍໃຕ້ການນຳຂອງເຊເລັນສກີນັ້ນເອງ ທ່ານຜູ້ຊົມ. ບັດນີ້ເຮົາກໍຕ້ອງມາເບິ່ງນຳກັນວ່າ ເປັນຫຍັງອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕ ຫຼືວ່າບັນດາປະເທດສະມາຊິກຂອງນາໂຕບາງປະເທດ ຈຶ່ງຍັງຄັດຄ້ານບໍ່ຮັບເອົາປະເທດຢູເຄຣນນັ້ນເຂົ້າເປັນສະມາຊິກຂອງອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕນັ້ນເອງ ທ່ານຜູ້ຊົມ. ມັນກໍແປກໃຈເດ້ເນາະ ທ່ານຜູ້ຊົມ. ໃນສ່ວນໜຶ່ງເຂົາພັດຕ້ອງການໃຊ້ຢູເຄຣນນີ້ເປັນສົງຄາມຕົວແທນ ຫຼືວ່າເຮັດສົງຄາມຕົວແທນໂຈມຕີປະເທດຣັດເຊຍ, ແຕ່ວ່າອີກກໍລະນີໜຶ່ງ ກະພະຍາຍາມໃຫ້ກຳລັງໃຈປະເທດຢູເຄຣນວ່າ ຈະຮັບເອົາຢູເຄຣນເຂົ້າເປັນສະມາຊິກຂອງອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕ, ແຕ່ວ່າອີກສ່ວນໜຶ່ງພັດມີຄວາມຢ້ານກົວເນາະ ວ່າຖ້າວ່າຮັບເອົາຢູເຄຣນນີ້ເຂົ້າເປັນສະມາຊິກຂອງອົງການປ້ອງກັນອາດລັນຕິກເໜືອ ຫຼືວ່ານາໂຕ ຈະເຮັດໃຫ້ປະເທດຕົນເອງນັ້ນຖືກລາກເຂົ້າໄປຮ່ວມໃນການເຮັດສົງຄາມ ຫຼືໝາຍຄວາມວ່າຈະປະເຊີນໜ້າເຮັດສົງຄາມກັບປະເທດຣັດເຊຍໂດຍກົງ ແລະ ເມື່ອເຖິງເວລານັ້ນ ກໍຈະເຮັດໃຫ້ປະຊາຊົນພົນລະເມືອງພາຍໃນປະເທດຂອງຕົນເອງນັ້ນ ໄດ້ຮັບຜົນກະທົບຈາກການເຮັດສົງຄາມກັບປະເທດຣັດເຊຍນັ້ນເອງ. ເພາະສະນັ້ນ ໃນໄລຍະກ່ອນໆນັ້ນ ຈຶ່ງເຮັດໃຫ້ຫຼາຍໆປະເທດຂອງປະເທດສະມາຊິກນາໂຕນັ້ນ ບໍ່ຍິນຍອມ ແລະ ກໍບໍ່ເຫັນດີທີ່ຈະຮັບເອົາປະເທດຢູເຄຣນນັ້ນເຂົ້າເປັນສະມາຊິກຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕ ແລະ ອີກເງື່ອນໄຂໜຶ່ງ ບໍ່ວ່າຈະເປັນເງື່ອນໄຂໃນການເຂົ້າ EU ກໍດີເນາະ, ເງື່ອນໄຂໃນການເຂົ້າເປັນສະມາຊິກຂອງອົງການປ້ອງກັນອາດແລນຕິກເໜືອກໍດີເນາະ, ປະເທດທີ່ຈະເຂົ້າເປັນສະມາຊິກຂອງອົງການປ້ອງກັນອາດແລນຕິກເໜືອນັ້ນ ຈະຕ້ອງບໍ່ມີສົງຄາມເນາະ, ຈະຕ້ອງມີສະຖຽນລະພາບທາງດ້ານການເມືອງທີ່ໝັ້ນຄົງ, ຈະຕ້ອງມີຖານະທາງດ້ານເສດຖະກິດທີ່ໝັ້ນຄົງ ອີ່ຫຍັງຫຼາຍໆຢ່າງເນາະ, ເຊິ່ງມັນສວນທາງກັບສະພາບການ ຫຼືວ່າສະຖານະການທີ່ປະເທດຢູເຄຣນກຳລັງເປັນຢູ່ໃນປັດຈຸບັນນີ້ ທ່ານຜູ້ຊົມ. ເພາະສະນັ້ນ ຈຶ່ງເຮັດໃຫ້ປະເທດສະມາຊິກນາໂຕກໍດີ ຫຼື ອົງການປ້ອງກັນອາດແລນຕິກເໜືອ ເວລາປະກາດຢ່າງເປັນທາງການກໍດີ ຈຶ່ງປະຕິເສດທີ່ຈະຮັບເອົາປະເທດຢູເຄຣນເຂົ້າເປັນສະມາຊິກຂອງອົງການປ້ອງກັນອາດແລນຕິກເໜືອນັ້ນເອງ ທ່ານຜູ້ຊົມ. ສະບາຍດີ.